ບາຍດີພີ່ນ້ອງເນາະ ພົບກັບຊ່ອງບ່າວປາໄນເນາະ ບ່າວປາໄນ ບ່າວລາວເນາະ. ມື້ນີ້ຊິພາເມືອບ້ານ ເອົາລົດໄຖເມືອເນາະ. ທາງກໍຍັງຍາກເດີພີ່ນ້ອງເອີຍ. ທາງຍາກຫຼາຍພີ່ນ້ອງ. ທາງມາໄຮ່ມານາຂອງພໍ່ແມ່ປະຊາຊົນ ມີແຕ່ລົດໄຖເນາະ. ທາງກໍຍັງຍາກເດີພີ່ນ້ອງເນາະ. ເຈັບ ບອກວ່າໃຫ້ແຕ່ມືໜຶ່ງຖືກ້ອງ ມືໜຶ່ງຖືໂຕ ມືໜຶ່ງຂັບລົດ ນີ້ ຂັບລົດໄຖເນາະພີ່ນ້ອງເນາະ. ທາງກໍຍາກເນາະພີ່ນ້ອງເອີຍ ພີ່ນ້ອງເອົາເບິ່ງນຳກັນນະ ທາງມັນຊິຍາກປານໃດ. ຈະເປັນນາຂອງປະຊາຊົນເນາະ. ນາກໍຍັງງາມເດີ ພີ່ນ້ອງເອີຍ ນາທຳມະຊາດເພິ່ນບໍ່ໄດ້ໃສ່ປຸ໋ຍເຄມີ ນາທຳມະຊາດ. ບ່ອນມັນໂລດແດ່ມັນກໍເປັນທາງດີເລີຍ. ເຂົາປະຊາຊົນເດ້ ບ້ານປະຊາຊົນເຫັນນຳກັນວ່າຊັ້ນຊະ. ແຕ່ເສັ້ນທາງມັນຊິເປັນລານປານໃດ ຫຼືວ່າມັນຊິຍາກປານໃດ. ໂອ້ ອີກບໍ່ໄກເນາະພີ່ນ້ອງ ຊິຮອດບ້ານເນາະ ຊິຮອດຢູ່ບ້ານ ຫຼືວ່າຖ່າຍໃຫ້ປະຊາຊົນເບິ່ງ ເພາະວ່າທາງທາງຫຼັງມາມັນຍາກ ມັນບໍ່ມີເວລາຊິຈັບໂທລະສັບ ຈັບໂທລະສັບຖ່າຍກ້ອງ ທ່ານຜູ້ຊົມເຫັນເນາະ ເພາະມັນທາງຍາກຫຼາຍ. ອັນນີ້ເຂົາໄປຊົມເນາະ. ເຫັນບໍ່ຫັ້ນ ພູເນາະ ພູກໍຈະບໍ່ແມ່ນພີ່ນ້ອງ ພູພີ່ນ້ອງເອີຍ ແປ້ນເບິດ ຂອງເປັນໂຊນທາງເຫັນມັນຕົ້ນເບິດ ພູບັກຈອກບັກຈອງ ແຕ່ກີ້ຄາວຍັງນ້ອຍກໍເກັບບັກຈອງວ່າຊັ້ນຊະ ພໍໄດ້ໃຊ້ຢູ່ ບັດຊ່ວງເກັບບັກຈອງບັດນີ້ ມັນ ພໍ່ແມ່ປະຊາຊົນກໍຂາຍເຫັນມັນເບິດ ຖາກທາງເບິດ ປັນກັນ ທາງເຮັດເບິດ ກົກໄມ້ກົກຕອກປັ້ນຖິ້ມເບິດ ເຫຼືອແຕ່ໜ່ວຍພູ ນີ້ເປັນມັນ ເປັນມັນ. ນີ້ກໍເປັນສີ່ແຍກເນາະ ສີ່ແຍກປາກໝາ. ເປັນສວນມັນ ແຖວພູກໍບໍ່ແມ່ນພູພີ່ນ້ອງເອີຍ ມັນເປັນສວນມັນເບິດ. ພໍ່ແມ່ປະຊາຊົນທາງເຮັດເບິດ ຫ້າມຫ່ວງກັນກໍບໍ່ໄດ້ພີ່ນ້ອງເອີຍ. ຫ້າມຫ່ວງ ປ່າສະຫງວນສະຫງວນກໍບໍ່ຍັງພີ່ນ້ອງ ພີ່ນ້ອງປະຊາຊົນເຂົາຈັດໜັກ ມັນເປັນລາຄາ. ພັງ. ໂອ້ ທາງທີ່ມັນເປັນທາງດິນ ເປັນທາງ ມີແຕ່ຫີນລາດເນາະ. ບັດນີ້ບ້ານເມືອງກໍເອົາດິນມາຖົມ ບັດນີ້ຖົມບັດບໍ່ໄດ້ໂລະວ່າຊັ້ນເຖາະ ບໍ່ໄດ້ໂລະ ບັດຮອດຍາມຝົນມັນດິນມັນເຕະ ລົດຕອກ ຫຼືວ່າລົດໄຖ ລົດມັນຊົນກ່ຽວ ມັນກໍເປັນຫຼຸບເປັນບໍ່ຈັ່ງຊີ້ນະ. ຈັກໄປທາງນີ້ກໍຍາກ ກ່ຽວມາຍາກ ມີຫ້ອຍລົດມໍເຕີໄຊ. ທາງຍາກຂະໜາດນີ້ ກັບຊ່ວງໜ້າຝົນກໍຊິເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ຄັນຍາມແລ້ງກໍໄງ ເປັນຕໍ່ເນາະ. ໂອ້ຍ ເຮົາກໍນັ່ງຂັບລົດມືດຽວນີ້ກໍສຽວແລ້ວໄດ໋ນີ້. ລົງມັນທາງນີ້ນະ ຢ້ານລົດເຕະ ລົດໄຖນີ້ ຂຶ້ນປຶ້ງເລີຍ ໄປປັບເລີຍນີ້ ລົດໄຖນີ້. ທາງບ້ານນາກອກ ເມືອງໂພນຕະເຄາະ ແຂວງຈຳປາສັກ ຂະໜາດພີ່ນ້ອງເອີຍ ພັດທະນາຂະໜາດທາງ. ທາງນີ້ ບໍ່ມີວ່າຊິພໍ້ທາງນີ້.